ໂຮງຮຽນມັດທະຍົມສຶກສາສົມບູນສາທິດ ແມ່ນໂຮງຮຽນສາມັນສຶກສາແຫ່ງໜຶ່ງທີ່ຕັ້ງຢູ່ວິທະຍາເຂດດົງໂດກ ນະຄອນຫຼວງວຽງຈັນ, ເຊິ່ງເປັນຂະແໜງການໜຶ່ງທີ່ສັງກັດຢູ່ໃນການຈັດຕັ້ງຂອງຄະນະສຶກສາສາດ ມະຫາວິທະຍາໄລແຫ່ງຊາດ, ມີບົດບາດໃນການສຶກສາອົບຮົມນັກຮຽນຕາມສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາ, ເປັນຕົ້ນແມ່ນແນໃສ່ພັດທະນາຊັບພະຍາກອນມະນຸດ ເພື່ອໃຫ້ມີຄຸນນະພາບ ແລະ ປະລິມານ ຕອບສະໜອງແກ່ການພັດທະນາເສດຖະກິດສັງຄົມໃນແຕ່ລະທ້ອງຖິ່ນ. ດ້ານໂຄງຮ່າງການຈັດຕັ້ງຂອງໂຮງຮຽນມັດທະຍົມສຶກສາສົມບູນສາທິດ ປັດຈຸບັນປະກອບມີ ທ່ານອາຈານ ບຸນມາກ ສຸລິຍາ ເປັນຜູ້ອຳນວຍການສູງສຸດ. ໃນດ້ານວຽກງານຕ່າງໆ ປະກອບມີສີ່ໜ່ວຍງານໃຫຍ່ຄື ໜ່ວຍງານບໍລິຫານ, ໜ່ວຍງານວິຊາການ, ໜ່ວຍງານຂໍ້ມູນຂ່າວສານ ແລະ ເຕັກໂນໂລຊີ, ໜ່ວຍງານຄຸ້ມຄອງນັກຮຽນ. ດ້ານການສຶກສາ, ຄູອາຈານທັງໝົດມີ 73 ທ່ານ, ເຊິ່ງເປັນອາສາສະໝັກ 22 ທ່ານ ແລະ ປະກອບມີນ້ອງນັກຮຽນທີ່ໜ້າຮັກ ໜ້າຮັກ ທັງໝົດ 1968 ນ້ອງ. ມີຊັ້ນຮຽນຕັ້ງແຕ່ ມ.1 ເຖິງ ມ.7 ລວມຫ້ອງຮຽນທັງໝົດ 39 ຫ້ອງ. ສ່ວນໂຄງການພາຍໃນໂຮງຮຽນທີ່ພວກເຮົາກຳລັງດຳເນີນຢູ່ນັ້ນ ຄື ໂຄງການສ້າງໂຮງຮຽນໃຫ້ເປັນໂຮງຮຽນຕົວແບບສີຂຽວຂອງນະຄອນຫຼວງວຽງຈັນ, ເຊິ່ງຄູ ແລະ ນັກຮຽນທຸກຄົນກໍໄດ້ຮ່ວມແຮງຮ່ວມໃຈກັນ ສ້າງສາ ແລະ ພັດທະນາໃຫ້ໄດ້ຕາມເປົ້າໝາຍທີ່ໂຮງຮຽນໄດ້ວາງໄວ້. ນອກຈາກການຮຽນການສອນທີ່ດີເດັ່ນແລ້ວ, ພວກເຮົາຍັງໄດ້ເຄື່ອນໄຫວກິດຈະກຳທັງພາຍໃນ ແລະ ນອກໂຮງຮຽນ, ເປັນຕົ້ນແມ່ນ ການແຂ່ງຂັນຖາມຕອບວິທະຍາສາດ, ການແຂ່ງຂັນໂຕ້ວາທີ, ການແຂ່ງຂັນສິລະປະ, ການແຂ່ງຂັນກິລາ, ການແຂ່ງຂັນ Pepsi Cheerleading Contest ແລະ ກິດຈະກຳອື່ນໆ ທີ່ເຄີຍໄດ້ຮັບລາງວັນດີເດັ່ນມາແລ້ວຫຼາຍຕໍ່ຫຼາຍຄັ້ງ. ແລະ ພວກເຮົາກໍເປັນໜ່ວຍງານທີ່ຢູ່ເບື້ອງຫຼັງໃນການເຜີຍແຜ່ຂໍ້ມູນຂ່າວສານ ແລະ ຜົນງານທີ່ດີເດັ່ນຂອງໂຮງຮຽນ. ເພາະພວກເຮົາຄື ໜ່ວຍງານຂໍ້ມູນຂ່າວສານ ແລະ ເຕັກໂນໂລຊີ ICT ມສ ສາທິດ.